ຊົນເຜົ່າໃນຍາມກິນຈຽງ, ເຊິ່ງເຮັດມາຈາກວັດສະດຸເຫຼືອໃຊ້ ເປັນຕົ້ນແມ່ນຖົງຢາງ, ເຈ້ຍ, ແຈັກແກັດ, ຝາເບຍ ແລະ ຕຸກນ້ຳ. ຊຶ່ງຊຸດຈະຣີໄຊເຄິລອອກເປັນສອງສະເຕັບ. ສະເຕັບທຳອິດແມ່ນສະແດງເຖິງສິ່ງເສດເຫຼືອທີ່ບໍ່ນຳໃຊ້ແລ້ວ. ສະເຕັບທີສອງແມ່ນນຳສິ່ງເສດເຫຼືອມາປະຍຸກໃຊ້ຄືນ ເພື່ອໃຫ້ເປັນການຮັກໂລກ ແລະ ຫຼຸດພາວະໂລກຮ້ອນ. ຕໍ່ໄປ ຕໍ່ໄປເນາະ ຈະເປັນການເດີນແບບໂຊຂອງປີ 2 ສະຖາປັດເນາະ. ສຳລັບຊຸດນີ້ ທາງນ້ອງກໍໄດ້ຄອນເຊັບມາຈາກເນາະ ເຈ້ຍເສດເຫຼືອເນາະ ຈາກຄະນະ ເພາະວ່າຫຼັງຈາກນັ້ນເນາະ ກໍເອົາໂມເດວມາປະກອບເນາະ ເປັນຊຸດເນາະ ຄູ່ດີໄຊ. ເພື່ອຕໍ່ໄປຈະເປັນການເດີນແບບຂອງນ້ອງນັກສຶກສາຈາກປີ 1 ສາຂາສະຖາປັດຕະຍະກຳພາຍໃນເນາະ. ຊຸດນີ້ແຮງບັນດານໃຈມາຈາກຊຸດຈຸມຸກ ແລະ ມົກ ໃນການສ້າງແບບໃໝ່ໃຫ້ມີຄວາມນຳທັນສະໄໝ, ມີຄວາມອິນເຕີ. ວັດສະດຸຫຼັກແມ່ນໜັງສືພິມ. ເຊຍນຳແມ່. ເຂົາຢ້ານຫ້ອງອາຈານຈະໄດ້ທີໜຶ່ງ ເຂົາເລີຍບໍ່ເຊຍ. ເຂົາຢ້ານຫ້ອງອາຈານຈະໄດ້ທີໜຶ່ງ ເຂົາເລີຍບໍ່ເຊຍ. ອາຈານອອກແບບຫວາ? ອາຈານກາດເອງ. ແຕ່ມັນຢາກເປັນລັກສະນະແຟຊັ່ນເກີນ. ຮະ? ມັນຢາກເປັນລັກສະນະແຟຊັ່ນ ມັນບໍ່ສະແດງ ມັນບໍ່ມີລາຍຄວາມເປັນເຜົ່າມົ້ງອັນນັ້ນນະ ຫຼືວ່າລັກສະນະແຟຊັ່ນເກີນ. ສະໄຕລ໌ ສຳລັບຕໍ່ໄປເນາະ ຈະເປັນການເດີນແບບໂຊຂອງຫ້ອງປີ 1 ສາຂາບໍລິຫານເນາະ. ຊຸດນີ້ແມ່ນເຮັດມາຈາກໜັງສືພິມ ແລະ ເປົາ ເອົາມາເຮັດເປັນຊຸດມົ້ງເນາະ. ທີ່ຈິງເຮັດບໍ່ທັນ ເຮັດໄດ້ດອກ ເອົາມາເລີຍ. ເອົາ ທີ່ຈິງມັນກຽມບໍ່ທັນ ເຮັດຫຍັງກໍເຮັດຕັດໆໄປ ຄອນເຊັບມັນໄປທີ່ມາມັນກໍ ເນາະ ຕໍ່ໄປຈະເປັນການເດີນແບບໂຊຂອງຫ້ອງປີ 2 ບໍລິຫານເນາະ ເພື່ອຫ້ອງໃນນີ້ວ່າເອົາ ມາຈາກຖົງຢາງເຂົ້າແກັບເນາະ ແລະ ປະດິດທີ່ອັນຈາກຖົງຢາງທີ່ທຸກຄົນບໍ່ໄດ້ໃຊ້ເນາະ ເອົາມາເປັນຊຸດ. ງາມເດ້ ອາຈານໄດ້ໄດ້. ຖືວ່າຕໍ່ໄປຈະເປັນການເດີນແບບໂຊຂອງຫ້ອງປີ 3 ສາຂາບໍລິຫານສະຖາປັດເນາະ. ຊຸດນີ້ແມ່ນເປັນຊຸດຊົນເຜົ່າມົ້ງປະຍຸກ ທີ່ເຮັດຈາກເຈ້ຍນ້ຳຕານ ແລະ ເສດຜ້າ, ສ່ວນເຄື່ອງປະດັບຊຸດແມ່ນເຈ້ຍເຫຼື້ອມ ແລະ ເປືອກແກ່ນຕາເວັນ, ເມັດສາລີທີ່ເປັນຜົນຜະລິດຂອງຊົນເຜົ່າມົ້ງ ແລະ ເຄື່ອງປະດັບບໍ່ວ່າຈະເປັນສາຍແຂນ, ຕ່າງຫູ ຫຼື ສາຍຄໍ ແມ່ນຈະເຮັດຈາກເສດເຈ້ຍນ້ຳຕານ. ເພື່ອຕໍ່ໄປເນາະ ຈະເປັນການເດີນແບບໂຊຂອງຫ້ອງປີ 2 ສາຂາສະຖາປັດຕະຍະກຳພາຍໃນເນາະ. ຊຸດນີ້ແນວຄວາມຄິດໄດ້ມາຈາກຊຸດຂອງຊົນເຜົ່າມົ້ງ ແລ້ວນຳມາປະຍຸກໃຫ້ທັນສະໄໝຂຶ້ນ, ແຕ່ຍັງຄົງເປັນເອກະລັກຂອງຊຸດຊົນເຜົ່າມົ້ງໄວ້ຢູ່. ເຊິ່ງນຳໃຊ້ວັດສະດຸທີ່ບໍ່ໃຊ້ແລ້ວ ແລະ ມາປະຍຸກເຮັດເປັນຊຸດ ເຊັ່ນ ຜ້າກັນແສງແດດ, ເປົາ, ຝາເບຍ ແລະ ເຈ້ຍຕ່າງໆທີ່ໃຊ້ແລ້ວ. ເລີ່ມຂຶ້ນສູງອີກແລ້ວ. ຕໍ່ໄປຈະເປັນການເດີນແບບໂຊຂອງນ້ອງນັກສຶກສາຈາກປີ 4 ສາຂາບໍລິຫານສະຖາປັດຕະຍະກຳເນາະ. ຊຸດນີ້ແຮງບັນດານໃຈມາຈາກຊຸດຊົນເຜົ່າມົ້ງ ມາປະຍຸກເປັນຊຸດລາຕີ. ວັດສະດຸທັງໝົດແມ່ນຖົງຢາງເສດເຫຼືອຈາກການໃຊ້ງານ ເພື່ອຫຼຸດຜ່ອນຂີ້ເຫຍື້ອທີ່ເກີດຈາກປລາສຕິກ. ຕໍ່ໄປຈະເປັນການເດີນແບບໂຊຂອງນ້ອງນັກສຶກສາຈາກປີ 3 ສາຂາປັດຕະຍະກຳພາຍໃນເນາະ. ເຊິ່ງແຮງບັນດານໃຈຂອງຊຸດນີ້ມາຈາກຊຸດຊົນເຜົ່າພູນ້ອຍ ໂດຍປະຍຸກໃຫ້ເປັນຊຸດແຟຊັ່ນ. ວັດສະດຸເຮັດດ້ວຍປລາສຕິກ ຖົງຢາງທີ່ເສດເຫຼືອ. ສີທີ່ເປັນເອກະລັກຄືສີດຳ ແລະ ສີແດງ. ຕໍ່ໄປຈະເປັນການເດີນແບບໂຊຂອງນ້ອງນັກສຶກສາຈາກຫ້ອງປີ 3 ສາຂາສະຖາປັດຕະຍະກຳເນາະ. ເພາະວ່າຊຸດນີ້ກໍເປັນຊຸດເອົາຣີໄຊເຄິນມາຈາກຖົງຢາງຂອບແຄບ ຖົງຢາງດຳເນາະ ກໍເປັນຊຸດລຸ້ນປະຍຸກເນາະ ກໍໃຫ້ເຂົ້າກັບຍຸກສະໄໝ ຍຸກປະຢັດພະລັງງານວ່າຊັ້ນເນາະ. ບໂຊຂອງນ້ອງນັກສຶກສາຫ້ອງປີ 4 ສາຂາສະຖາປັດຕະຍະກຳເນາະ. ຊຸດນີ້ແມ່ນເຮັດມາຈາກຊຸດຊົນເຜົ່າມົ້ງ ແຕ່ນຳມາແປງໃຫ້ເປັນໂມເດວຂຶ້ນ ແລະ ໄດ້ໃຊ້ວັດສະດຸໃນການຮຽນມາ ຣີໄຊເຄິລ. ຕໍ່ໄປເນາະ ຈະເປັນການເດີນແບບໂຊຈາກຫ້ອງປີ 4 ສາຂາສະຖາປັດຕະຍະກຳພາຍໃນເນາະ. ເນາະ ຊຸດນີ້ຈະມີຊື່ວ່າ ນາງເທບ ນາງຟ້າໃນເທບນິຍາຍ ໄດ້ແຮງບັນດານໃຈມາຈາກກະໂປງມົ້ງ ແຕ່ປະຍຸກປະສົມປະສານໃຫ້ເປັນຄືກັບຊຸດນາງຟ້າໃນເທບນິຍາຍ. ເຮັດມາຈາກເຈ້ຍເຫຼືອໃຊ້ປລາສຕິກທີ່ບໍ່ໃຊ້ແລ້ວ, ສ່ວນເຄື່ອງປະດັບ ອຸປະກອນວາດຂຽນທີ່ບໍ່ໄດ້ໃຊ້ແລ້ວເຊັ່ນກັນ. ນີ້ຄືໂສມໜ້າເນາະ ເພື່ອນັກສະແດງຕົວແທນຂອງແຕ່ລະຫ້ອງເນາະ. ອັນດັບຕໍ່ໄປເຮົາຈະໃຫ້ແຕ່ລະຫ້ອງເນາະ ເພາະວ່າເລີ່ມຈາກອັນດັບຍິງກ່ອນເນາະ ແລ້ວກະຊາຍເດີນແບບໂຊເພື່ອອວດໂຊເນາະ ວ່າອີກຄັ້ງເນາະ ຈະເລີ່ມຕົ້ນຈາກປີ 1 ສະຖາປັດເນາະ ແລ້ວກະປີ 2 ສະຖາປັດ ປີ 3 ສະຖາປັດເນາະ ແລ້ວກະຕໍ່ໄປສາຂາບໍລິຫານ ປີ 1 ບໍລິຫານ ປີ 2 ບໍລິຫານ ປີ 3 ບໍລິຫານ ປີ 4 ບໍລິຫານເນາະ ສຸດທ້າຍກໍຈະເປັນສາຂາພາຍໃນເນາະ ປີ 1 ຮອດປີ 4 ເນາະ. ອ້າວ ເຈົ້າບໍ່ໄດ້ຊະນະ ເສຍປຽບສອງຫຼັງເງົາເສ. າງມາບໍ່ໄດ້ກໍກອດແຂນກັນເຂົ້າໄປ ເສຍຄ່າເດ້ ສີຂຽວຫານີ້ ບັງນີ້ ບັງນີ້ບໍ່ແດດເລີຍ. ເບິ່ງກັນເດີ ເບິ່ງກັນເດີ ຜູ້ໜຶ່ງເມົາ ຜູ້ໜຶ່ງຊ່ວຍກັນຮັກສາສິ່ງແວດລ້ອ ກຳມະການມາກິນເບຍເລີຍ. ໂອ້ ສົງໄສເປັນໃຈຜູ້ສຸດທ້າຍແລ້ວ ຖ່າຍຜູ້ດຽວ ໄປແລ້ວ ໄປແລ້ວ ໄປວະ ເອົາໄປເລີຍ ພວກເຈົ້າເສຍ 2 ລ້ານຢູ່ ມັນ ເສຍຕັ້ງ 2 ລ້ານພຸ້ນນະ ເສຍຕັ້ງ 2 ລ້ານ. ເປັນຈັ່ງໃດ ງາມບໍ່? ເພື່ອຂອງແຕ່ລະຫ້ອງເນາະ ຕາໂຄສົກເຫັນແລ້ວ ນ້ຳຕາກໍຍ້ອຍ ນ້ຳຕາກໍໄຫຼເນາະ ເບິ່ງຄະນະກຳມະການກໍ ໂທ້ ໃສ່ທິຊຊູ່ຫຼາຍເປັນພິເສດວ່າຊັ້ນເນາະ. ເພື່ອຕໍ່ໄປເປັນ ການຖ່າຍຮູບທີ່ລະນຶກເນາະ ເພື່ອສົ່ງນ້ອງໆນາງແບບທັງໝົດທຸກຫ້ອງເນາະ ມາປະກົດກາຍກາງເຄິ່ງ ເພື່ອເອົາມາເລີຍ ມາຢືນລຽນນຳເລີຍເນາະ. ຕໍ່ໄປໜ້າຈະການມອບລາງວັນການປະກວດຊຸດ. ກໍນີ້ກໍຄືໂສມໜ້ານາຍແບບເນາະ ນາງແບບຂອງແຕ່ລະຫ້ອງເນາະ ເພື່ອໃຫ້ອອກມາ ເຮົາຈະໄດ້ປະກາດແລ້ວເນາະ ວ່າຫ້ອງໃດຈະໄດ້ອັນດັບໜຶ່ງເນາະ. ເນາະ ຂໍເຊີນເນາະ ນາຍແບບ ນາງແບບຂອງແຕ່ລະຫ້ອງເນາະ ໃຫ້ອອກມາຢູ່ໜ້າເວທີເນາະ ອີກຄັ້ງໜຶ່ງເຮົາຈະໄດ້ປະກາດຜົນແລ້ວເນາະ. ມື້ນີ້ອາຈານວັນຊະດາວ່າລາງວັນເຫຼືອເນາະ ລາງວັນເຫຼືອ ມີແຕ່ເຮົາຊິເອົາເປັນລາງວັນ ເປັນລາງວັນປອບປູລາໂຫວດເສຍ ເຂົາເຈົ້າວ່ານັ້ນນະ ອາຈານກໍບໍ່ຮູ້ຄືກັນເນາະ ກໍຄືໃຫ້ພວກນ້ອງໂຫວດໃຫ້ໝູ່ເນາະ ກໍຄືອາຈານຈະເອີ້ນເປັນເທື່ອລະຫ້ອງທີ່ວ່າມີໜ້າຢູ່ນີ້ ສົມມຸດອາຈານວ່າຫ້ອງນີ້ມີຜູ້ໃດຍົກ ແລ້ວກໍອາຈານຊິນັບເນາະ. ສຳລັບລາງວັນປອບປູລາໂຫວດເນາະ ເພາະວ່ານາງງາມທີ່ງາມທີ່ສຸດເນາະ ແຕ່ວ່າລາງວັນຂວັນໃຈປະຊາຊົນເນາະ. ດຽວນີ້ເນາະ ກຳລັງຈະອອກມາແລ້ວເນາະ ແຕ່ວ່າເຫຼືອອີກ 2 ນາທີເນາະ ແຕ່ວ່າຍັງບອກກັນໄດ້ຢູ່ເນາະ ວ່າສົ່ງ SMS ມາເນາະ. ເນາະ ເຈົ້າກໍຕ້ອງຢາກເນາະ ແລ້ວສະເພາະເສຍສີນີ້ນະ ແລ້ວຈຶ່ງຕ້ອງໄດ້ຍ້ອນອາທິດນາທີວ່າແມ່ນລະຍ້ອນເສຍສີຕໍ່ ຕົວຢູ່ຍັງກຽມຍັງຂອງປະກວດເນາະນະ. ອີກ 10 ວິນາທີເນາະ ເຮົາຈະປິດການໂຫວດແລ້ວເນາະ ເພາະວ່າດຽວນີ້ຍັງໂຫວດບໍ່ໄດ້ຢູ່ເນາະ ສຳລັບລາງວັນປອບປູລາໂຫວດເນາະ ວ່າຊຸດຂວັນໃຈນ້ອງໆນັກສຶກສາ ແລະ ຂວັນໃຈຄະນະກຳມະການເນາະ ແລະ ທ່ານຜູ້ຊົມຜູ້ເຊຍຢູ່ທາງບ້ານເນາະ ວ່າໄດ້ຄະແນນ 2 ລ້ານເນາະ. ສຳລັບຄະແນນປອບປູລາໂຫວດອອກມາແລ້ວເນາະ ຖືວ່າໄດ້ແກ່ປີໃດ ປີໃດ ປີໃດ ປອບປູລາໂຫວດ ປີໃດ ປີໃດ ປີໜຶ່ງສະຖາປັດເນາະ ຖືວ່າໄດ້ເລີຍເນາະ ຖືວ່າຄະແນນປອບປູລາໂຫວດເນາະ ຖືວ່າປະຈຳປີ 2019 ສຳລັບນາຍແບບເນາະ ຖືວ່າບໍ່ທຳມະດາເນາະ ຂວັນໃຈປະຊາຊົນແທ້ໆເນາະ ຖືວ່າ ໂອ້ຍ ເບິ່ງໜ້າຕາແລ້ວເນາະ ຊະນະໃຈຄະນະກຳມະການໄປໄດ້ເນາະ ແຕ່ວ່າຂໍຮຽນເຊີນທ່ານອາຈານວັນສຸດາເນາະ ຂຶ້ນມາມອບລາງວັນປອບປູລາໂຫວດເນາະ. ບາດນີ້ເຮົາຂໍຮຽນເຊີນເນາະ ອາຈານວັນສຸດາເນາະ ເພື່ອຂຶ້ນມອບລາງວັນນາງແບບຂວັນໃຈເນາະ ປະຊາຊົນເນາະ. ໂອ້ຍ ບໍ່ທຳມະດາ ບໍ່ທຳມະດາເນາະ. ເພາະວ່າມື້ນີ້ເຮົາຈະປະກາດເນາະ ກໍເວລານາທີອັນລະທຶກໃຈໃກ້ໆຈະມາຮອດແລ້ວເນາະ. ເພື່ອເຮົາຈະປະກາດຫ້ອງອັນດັບສອງກັນເນາະ. ຫ້ອງອັນດັບສອງໄດ້ແກ່ປີ ບໍ່ຕອບ ບໍ່ຕອບເນາະ ບໍ່ຕອບອີກ. ຫ້ອງອັນດັບສອງ ຫ້ອງອັນດັບສອງ. ຊະນະໄປທີ່ແລ້ວ ໂອ້ຍ ທີສອງພາຍໃນ ເພື່ອມາໃນຊຸດ ເຮີ້ຍ ມາໃນຊຸດຜ້າຫຍັງ ຜ້າຫຍັງນີ້ເນາະ ເພື່ອສົມສັກສີ ສົມສັກສີໄປນີ້ເນາະ ແລ້ວກໍເສັດບໍ່ທຳມະດາເນາະ ຮອງອັນດັບສອງ ທີສອງພາຍໃນເນາະ ກໍຂໍ ເນາະ ກໍຂໍຮຽນເຊີນທ່ານອາຈານຄຳໄຊ ພັນທະວົງເນາະ ເພື່ອຫົວໜ້າສາຂາບໍລິຫານເນາະ ຂຶ້ນມາມອບລາງວັນໃຫ້ຮອງອັນດັບສອງເນາະ ນ້ອງນາງສາວ ນ້ອງນາງແບບເນາະ ທີ່ໄດ້ອັນດັບສອງໄປເນາະ. ວ່າຕ້ອງຖ່າຍຮູບເປັນທີ່ລະລຶກ ໂອ້ຍ ເພື່ອສົມສັກສີເນາະ ເພື່ອອາຈານຄຳໄຊນີ້ ບໍ່ໃສ່ເກີບຢາງນີ້ ເກືອບບໍ່ເທົ່າ. ບັດນີ້ມີໜ້າທີ່ອັນລະທຶກໃຈມາຮອດແລ້ວເນາະ ເຮົາຈະປະກາດອັນດັບໜຶ່ງເນາະ ສຳລັບການເດີນແບບໃນຊຸດ ຖືວ່າຮອງອັນດັບໜຶ່ງ ຮອງອັນດັບໜຶ່ງເນາະ ເຮີ້ຍ ຕາຍ ຮູ້ສຶກວ່າຕື່ນເຕັ້ນເກີນໄປເນາະ ສຳລັບຮອງອັນດັບໜຶ່ງ ໄດ້ແກ່ຮອງ ຜູ້ໃດ ຜູ້ໃດ ຮອງອັນດັບໜຶ່ງ ຜູ້ໃດ ພາຍໃນ ທີ່ໃດ ທີ່ໃດກໍບໍ່ຮູ້ເທື່ອເນາະ ສຳລັບຮອງອັນດັບໜຶ່ງໄດ້ແກ່ປີສາມບໍລິຫານເນາະ ຂໍຮຽນເຊີນປີສາມບໍລິຫານ ໂອ້ຍ ປີສາມສາຂາບໍລິຫານ ເຫັນແລ້ວຢາກເອົາໄປຕຳເຂົ້າຕຳປານຳເດີເນາະ ເອີ. ກໍຂໍຮຽນເຊີນທ່ານຮອງຄະນະບໍດີ ທ່ານ ປ.ໄຊຍະພອນ ວົງວິໄລເນາະ ມາມອບລາງວັນໃຫ້ແກ່ນາງແບບເນາະ ເພາະວ່າທ່ານຮອງຄະນະບໍດີເນາະ ທ່ານ ປ.ໄຊຍະພອນ ວົງວິໄລເນາະ ເພິ່ນມາມອບລາງວັນໃຫ້ແກ່ນ້ອງນາງແບບ ໄດ້ຮອງອັນດັບໜຶ່ງເນາະ ຖືວ່າຮອງຊະນະເລີດທີ່ນີ້ ຖືວ່າຕົວແທນຈາກເນາະ ບໍ່ທຳມະດາແທ້ໆເນາະ ແລ້ວກໍເຊີນເນາະ ວ່າຖ່າຍຮູບເປັນທີ່ລະລຶກເນາະ ໂອ້ຍ ຖ້າຈະຈົບແບບນີ້ ຖ້າຈະງາມແບບນີ້ ຢາກເອົາໄປຢູ່ໃຫ້ແມ່ວ່າຊັ້ນ ມະຫາວິທະຍາໄລຊຸມພົງ ຊຸມພົງອອກມາແລ້ວ ໄດ້ແກ່ປີໃດ ປີໃດ ປີໃດ ໄດ້ແກ່ປີ ໄດ້ແກ່ປີໜຶ່ງ ສາຂາພາຍໃນເນາະ ຂໍເຊີນມາປີໜຶ່ງພາຍໃນເນາະ ໂອ້ຍ ປີໜຶ່ງພາຍໃນ ເດີນເນາະ ກໍຂໍຮຽນເຊີນ ຍ່າງມາ ທ່ານອາຈານສົມມະນີເນາະ ປະທຸມໄຊ ຄະນະບໍດີຄະນະສະຖາປັດຍະກຳ ຮູ້ສຶກວ່າມາໃກ້ແລ້ວຫົວໃຈເຕັ້ນຕຶກໆເນາະ ບໍ່ທຳມະດາແທ້ໆປີນີ້ເນາະ ວ່າການເດີນແບບ ຊຸດເລສໂກເນາະ ຄະນະສະຖາປັດຍະກຳສາດເນາະ ປະຈຳປີ 2019 ເພື່ອສະເຫຼີມສະຫຼອງບຸນກິນຈຽງເນາະ ບຸນກະບຸນເນາະ ກໍຂໍຮຽນເຊີນເນາະ ທ່ານ ປ.ທ. ສົມມະນີເນາະ ປະສົມໄຊ ຄະນະບໍດີຄະນະສະຖາປັດຍະກຳສາດ ຂຶ້ນມາມອບລາງວັນໃຫ້ແກ່ນ້ອງນັກສຶກສາເນາະ ທີ່ໄດ້ອັນດັບໜຶ່ງເນາະ ໃນການປະກວດເດີນແບບເນາະ ຊຸດຣີໄຊເຄິນເນາະ. ຖືວ່າມາຮອດນີ້ເນາະ ແບບພັກຜ່ອນເນາະ ທາງນີ້ກໍຂໍຮຽນເຊີນຄະນະກຳມະການຜູ້ຊົງກຽດເນາະ ເພື່ອພັກຜ່ອນເນາະ ພານ້ອງໆນັກສຶກສາພັກຜ່ອນໄດ້ເນາະ ຂອບໃຈເນາະ. ຖືວ່າຈົບສິ້ນສຸດລົງນີ້ແລ້ວ.